ສະບາຍດີທຸກຄົນ, ນີ້ກໍມາເຮັດວຽກຄືເກົ່າ, ມາເດັດຍອດຫຼັງທີ 6 ງວດທີ 10. ອາຍຸໝາກໄດ້ 10 ມື້, ໄດ້ 10 ມື້, ອາຍຸເຄືອລະໄດ້ເດືອນກັບ 5 ມື້, ໄດ້ 35 ມື້ ອາຍຸເຄືອ. ຍາມຮ້ອນໃຫຍ່ໄວໆ ຍາວໄວ. ເມລອນນີ້ເປັນພືດທີ່ມັກອາກາດຮ້ອນ, ມັກອາກາດຮ້ອນ, ອາກາດເຢັນ ອາກາດໜາວບໍ່ມັກ. ອາກາດຮ້ອນລະແມ່ນຍືດໄວ, ຄັນແດດດີລະແມ່ນໜ່ວຍໃຫຍ່, ໜ່ວຍກໍໃຫຍ່, ເຄືອກໍຍືດໄວ. ຄືຊຸດແລ້ວນີ້ໜ່ວຍນ້ອຍ, ໜ່ວຍນ້ອຍໆ ລະໝາກກໍບໍ່ງາມ, ລາຍກໍບໍ່ງາມ. ຊຸດນີ້ນີ້ໝາກກໍໃຫຍ່, ຊຸດນີ້ນີ້ ເພາະວ່າອາກາດຮ້ອນເດ້. ແຕ່ວ່າຊ່ວງຍາມໜາວນີ້ໝາກກໍນ້ອຍ, ໜ່ວຍນ້ອຍ, ນານໃຫຍ່, ນານໄດ້ເອົາອອກ. ຍາມຮ້ອນນີ້ໄດ້ເອົາອອກໄວ, ສຸກໄວ. ເມລອນນີ້ເປັນພືດທີ່ມັກແດດ, ມັກອາກາດຮ້ອນ. ຍາມຝົນຍາມໜາວນີ້ບໍ່ຄັກ. ຖ້າຊ່ວງໃດທີ່ມັນກຳລັງແຕກລາຍແລ້ວລະ ຝົນຕົກ ຫຼືວ່າຟ້າບົດນີ້ນະ ລາຍມັນຊິບໍ່ງາມ. ແຕກລາຍກໍລາຍບໍ່ງາມ, ເປັນລາຍຂີ້ລ້າຍຂີ້ລ້າຍ. ແລ້ວອັນຂີ້ລ້າຍແລ້ວກໍ ບາດເວລາເຮົາຊິຕັດມາຫັ້ນນະ ມັນກໍບໍ່ໄດ້ເກຣດ ໄດ້ເທອອກ ໄດ້ຂາຍຖືກອອກຊີ້ນະ, ບໍ່ໄດ້ເກຣດ ບໍ່ງາມ ແລ້ວກໍໄດ້ເທອອກ. ຄືງວດລ່າສຸດນີ້ໄດ້ບໍ່ຮອດ 400 ໂລຊ້ຳ, ພໍແຕ່ໄດ້ທຶນຄືນ ຂາຍເທອອກ ພໍດີໄດ້ທຶນຄືນ. ບໍ່ໄດ້ ສອງງວດ ສອງງວດຜ່ານມານີ້ນະ ບໍ່ງາມນະ, ເປັນໜ່ວຍບໍ່ງາມ ໜ່ວຍຂີ້ລ້າຍ. ປີນີ້ຕັ້ງບໍ່ຄັກ ປູກເມລອນປີນີ້ນະ. ຊ່ວງໃດທີ່ອາກາດບໍ່ດີ ອາກາດຟ້າບົດ ຫຼືວ່າຝົນຕົກຕິດຕໍ່ກັນຫຼາຍມື້ນີ້ ອຸກໃຈໂລດແຫຼະກັບສວນເມລອນນະ. ຕາມດີຖືກຊ່ວງມັນແຕກລາຍນີ້ ໂອ້ ຈົນບໍ່ຢາກເຂົ້າຮອດສວນພຸ້ນແຫຼະ, ບໍ່ຢາກເບິ່ງ ມັນບໍ່ງາມນະ. ເອົາໃຈຍາກສຸດໆແຫຼະໝາກອັນນີ້ນະ, ພຽນປານພຽນລູກພຽນເຕົ້າພຸ້ນນະ. ໄດ້ເອົາໃຈໃສ່ ໄດ້ເບິ່ງ ໄດ້ເຂົ້າໄປຈອບເບິ່ງຕະຫຼອດ. ຄັນວ່າມື້ໜຶ່ງສອງມື້ຈັ່ງເຂົ້າໄປເບິ່ງນີ້ ຕ່າງໂລດແຫຼະ. ເຫຼືອສຸດທ້າຍຂອງຫຼັງນີ້. ແລ້ວວຽກນະ ຍັງແຕ່ເກັບອັນນີ້ ຍັງແຕ່ເກັບເສດຍອດເສດໃບນີ້ອອກ. ກ່ອນເດັດຍອດ ຫຼັງເດັດຍອດກໍເປັນແບບນີ້ແຫຼະ ມັນກໍສະອາດງາມຕາຂຶ້ນເດ. ຫຼັງເດັດຍອດນີ້ສະອາດງາມຕາຂຶ້ນ.